ມາທຸກຄົນ, ມື້ນີ້ເຮົາຈະມາຮຽນຮູ້ກ່ຽວກັບເຄື່ອງມື for loop ໃນ Python. ເປັນເຄື່ອງມືທີ່ເອົາໄວ້ໃຊ້ວົນລູບເນາະ ຫຼືຄ້າຍໆເຮົາເວົ້າອີກຢ່າງໜຶ່ງ ກໍຄືວ່າວົງວຽນ ທີ່ວ່າເຮັດວົນຊ້ຳໄປຊ້ຳມາ. ໃນຄຳສັ່ງນັ້ນເຮົາຈະຮູ້ຕົວເລກທີ່ແນ່ນອນ ຢ່າງເຊັ່ນວ່າ 200 300 ຫຼືວ່າເຮົາຈະນັບຕົວເລກ ໜຶ່ງ ສອງ ສາມ ບວກຂຶ້ນໄປ ບວກຂຶ້ນໄປ ຫຼືຫຼຸດລົງມາ. ແຕ່ເຮົາໄດ້ຮຽນໃນບົດຜ່ານມາ while loop. While loop ແມ່ນຕົວເລກທີ່ວ່າຄ້າຍໆຄຳສັ່ງ boolean ທີ່ເຮົາເອົາໄວ້ຂຽນເພື່ອໃຫ້ມັນງ່າຍຂຶ້ນເນາະ ແລະໃຫ້ມັນສັ້ນເຂົ້າ. ເຊິ່ງຕົວນີ້ເຮົາຈະມາລອງໃຫ້ທວນຄືນໃຫ້ເບິ່ງເນາະ. ມາ ບັດນີ້ເຮົາຈະມາເຂົ້າເລື່ອງ for loop ເພື່ອໃຫ້ທຸກຄົນເຂົ້າໃຈ. For loop ຄຳສັ່ງເລີ່ມຕົ້ນແມ່ນຕາມໂຕນັ້ນແຫຼະເນາະ for ແລ້ວກໍຕາມດ້ວຍ counter, counter length 3 ເນາະ. ເຮົາຈະປິ່ນອອກມາ ຢ່າງເຊັ່ນວ່າ hello Toby ເນາະ. Toby ໝາຍຄວາມວ່າເຮົານັບສາມຄັ້ງ hello Toby ເນາະ ໜຶ່ງ ສອງ ສາມ ແລະບັດນີ້ເຮົາຈະໄປຂັ້ນຕອນຕໍ່ໄປ. ສົມມຸດວ່າເຮົາໃສ່ຫ້າຄັ້ງເດ ຊິນັບຈັ່ງໃດ? ໜຶ່ງ ສອງ ສາມ ສີ່ ຫ້າ. ເຮົາເຫັນຄວາມແຕກຕ່າງ ຄວາມໃກ້ຄຽງຂອງ for loop ແລ້ວກໍເຮົາຈະເພີ່ມເຂົ້າໄປໂດຍໃຊ້ຄຳສັ່ງນີ້ ຫ້າ ແລ້ວສົມມຸດວ່າເຮົາເພີ່ມໄປເປັນຕົວເລກ 10 ໃນທີ່ນີ້ 5 ເຖິງ 19 ຣັນເບິ່ງ 5 ເຖິງ 10 ໝາຍຄວາມວ່າ ຫ້າ ຫົກ ເຈັດ ແປດ ເກົ້າ ມັນໝາຍຄວາມວ່າຕົວເລກທີ່ນ້ອຍກວ່າ 10 ແມ່ນວ່າໝາຍຄວາມວ່າເລີ່ມຕົ້ນທີ່ 5 5 ເຖິງ 9 ເຮົາຈະເຫັນເລີຍເນາະ. ບັດນີ້ເຮົາສັງເກດເຫັນບໍ່ວ່າມັນເພີ່ມຂຶ້ນແຕ່ລະຕົວເລກເນາະ. ບັດນີ້ເຮົາຈະທົດລອງເພີ່ມໃຫ້ເພີ່ມຂຶ້ນເທື່ອລະສອງຕົວເລກ. ການເພີ່ມຂຶ້ນເທື່ອລະສອງຕົວເລກກໍງ່າຍໜ້ອຍດຽວ. ຢ່າງເຊັ່ນວ່າ ເຮົາສາມາດເພີ່ມຕົວເລກເຂົ້າໄປໄດ້ເລີຍ 16 ຊະເນາະ 5 7 9 11 13 15 ໝາຍຄວາມວ່າເລກຈະເພີ່ມເທື່ອລະສອງ. ແລ້ວເຮົາຢາກໃຫ້ຄຳສັ່ງນັ້ນເປັນລົບເດ ເຮົາກໍສາມາດເພີ່ມເລກລົບໃສ່ທາງໜ້າສອງໄດ້ເລີຍ. ແຕ່ວ່າຕົວເລກຕົວນີ້ເຮົາຈະຕ້ອງປ່ຽນ ເພາະວ່າເຮົາເລີ່ມຈາກຕົວເລກທີ່ໃຫຍ່ຫາຕົວເລກທີ່ນ້ອຍ 20 18 16 14 ເຖິງ ມັນຈະຫຼຸດລົງມາ ຫຼຸດລົງມາ ສີ່ ແລ້ວກໍສອງ. ນີ້ເຮົາກໍເຫັນແລ້ວເນາະ ຄວາມໃກ້ຄຽງ ແລະ ຄວາມແຕກຕ່າງລະຫວ່າງ for loop ແລະ while loop ທີ່ເຮົາຮຽນຜ່ານມາ. ສຳລັບບຸກຄົນທີ່ຈະເອົາໄປນຳໃຊ້ ເຮົາກໍສາມາດໃຊ້ຄຳສັ່ງເຫຼົ່ານີ້ໄດ້. While loop ເອົາໄວ້ໃຊ້ຄຳສັ່ງໃນກໍລະນີທີ່ວ່າມີຄຳສັ່ງ boolean ນ້ອຍກວ່າ ຫຼື ເທົ່າກັບ ໃຫ້ນັບໄປ. For loop ເອົາໄວ້ເຮົານັບວົນຊ້ຳໄປຊ້ຳມາ ທີ່ວ່າເຮົາຮູ້ຕົວເລກແນ່ນອນຊັດເຈນແລ້ວ. ຈົບ, ລາກ່ອນ ແລ້ວພົບກັນໃໝ່.